ສະຫວັດດີຄ່ະ. ໂອ້ຍ ດັງບໍ່ມີກໍຢາກໃສ່ ບໍ່ໃສ່ບໍ່ໄດ້ເນາະຈ້າເນາະ. ມື້ນີ້ແດດ ແດດຈ້າເລີຍ ແດດແບບແດດອົບອຸ່ນເນາະຈ້າເນາະ. ເປັນໄລຍະທາງຈາກທີ່ທຳງານໄປຮອດບ້ານ ໃຊ້ເວລາປະມານ 5 ນາທີ. ເປັນຫຍັງຄືຕ້ອງຂັບລົດມາທຳງານ? ມັນຕ້ອງມີເຫດແລະກໍຜົນ. ມື້ນີ້ຊິພາໄປສຳຫຼວດສິນຄ້າເນາະຈ້າເນາະ, ໄປສຳຫຼວດສິນຄ້າຢູ່ໃນຫ້າງໃກ້ໆບ້ານນີ້ລະ ຮ້ານຄ້າ. ມື້ນີ້ມັນກະຈັ່ງໃດລະ ຖືວ່າເປັນມື້ສັນວັນດີກໍວ່າໄດ້. ອາກາດເລີ່ມຈະປ່ຽນແປງ ຫຼືວ່າກັບເຂົ້າສູ່ສະພາບຂອງຊັມເມີແລ້ວ ໜ້າຮ້ອນແລ້ວ. ມື້ນີ້ຈະພາມາຊື້ສິ່ງແລກເລີຍແຫຼະທີ່ໃຝ່ຝັນ ເປັນໄລຍະຊ່ວງສັ້ນໆເນາະຈ້າເນາະ, ຊ່ວງສັ້ນໆຂອງໜ້າຮ້ອນ ຊັມເມີ ແຄ່ບໍ່ກີ່ເດືອນ ໃຫ້ເຕັມທີ່ເດືອນໜຶ່ງທີ່ມັນຮ້ອນອີ່ຫຼີ. ພາຍໃນ 3 ເດືອນເນາະ ອັນຂອງຊັມເມີ ມັນກໍຈະກາຍເປັນໜ້າໜາວອີກເທື່ອໜຶ່ງ. ຕ້ອງຟ້າວ ຟ້າວນຳເວລາ ຟ້າວນຳການເວລາ. ມື້ນີ້ຕ້ອງຟ້າວໄປຊື້ປຸ໋ຍ ແລ້ວກໍຟ້າວມາລົງຜັກ ຜັກທີ່ເຮົາຕຽມໄວ້ ກໍຄືຜັກທີ່ມາຈາກເມືອງໄທເນາະຈ້າເນາະ. ມີຫຍັງແດ່ກໍຕ້ອງຄອຍຕິດຕາມຕອນຕໍ່ໄປ. ແຕ່ວ່າສຳລັບມື້ນີ້ຈະພາໄປສຳຫຼວດສິນຄ້າ ແຖວໆຫ້າງຢູ່ໃກ້ໆບ້ານ ມີອີ່ຫຍັງແດ່ເນາະຈ້າເນາະ, ແລ້ວລາຄາແຕ່ລະຊິ້ນແຕ່ລະອັນ ມີລາຄາອີ່ຫຍັງທີ່ມັນແບບວ່າ ຈັ່ງໃດລະ ແພງ ຫຼືວ່າຄົງທີ່ ຫຼືວ່າອີ່ຫຍັງ ດ້ວຍສະຖານະການຊ່ວງນີ້ເນາະຈ້າເນາະ, ສະຖານະການຊ່ວງທີ່ຜ່ານມາ ຈະເປັນປີ 2 ປີແລ້ວລະ ລາຄາສິນຄ້າ ຫຼືວ່າອີ່ຫຍັງທຸກຢ່າງ ມີແຕ່ອີ່ຫຍັງມີການປັບໂຕຂຶ້ນ ຫຼືວ່າມີການປັບລາຄາຂຶ້ນ. ບາງໂຕນີ້ແບບແພງ ແພງແບບບໍ່ຢາກຊື້ເລີຍກໍມີ. ກ່ຽວກັບພວກຜັກເນາະຈ້າເນາະ, ຜັກສ່ວນມາກຈະສົ່ງມາຈາກຕ່າງປະເທດ ຫຼືມາຈາກປະເທດອື່ນ ເພາະວ່າແຖວສະວີເດັນສ່ວນມາກຈະໜ້າໜາວຊະສ່ວນໃຫຍ່ກໍວ່າໄດ້. ມື້ນີ້ໄປສຳຫຼວດສິນຄ້າ ແລ້ວກໍແວະຊື້ອາຫານການກິນຂອງ ກໍຄືພາຍໃນອາທິດໜຶ່ງເນາະຈ້າເນາະ, ໜຶ່ງອາທິດ ຫຼືວ່າພາຍໃນອາທິດໜຶ່ງ ກໍຄືມີໜຶ່ງມື້ທີ່ຕ້ອງໄປຊື້ຂອງ ຊື້ອາຫານການກິນມາຕຽມໄວ້. ກະມື້ນີ້ພາໄປສຳຫຼວດສິນຄ້າ ຈະໄດ້ຫຍັງແດ່, ແຕ່ທີ່ແນ່ໆຄືໄປຊື້ ກໍຄືໄປຊື້ດິນເນາະຈ້າເນາະ, ໄປຊື້ດິນເພື່ອເອົາມາປູກຜັກນີ້ແຫຼະ. ໄປເບິ່ງກັນວ່າສິນຄ້າແຕ່ລະໂຕ ແຕ່ລະຢ່າງ ລາຄາມັນແຕກຕ່າງສ່ຳໃດ ຫຼືວ່າເໝືອນເດີມເຊັ່ນເຄີຍ ຫຼືວ່າຈັ່ງໃດ ກະໄປຕິດຕາມພ້ອມໆກັນເລີຍ. ໄປກັນຄ່ະ.